ສະບາຍດີພີ່ນ້ອງ ມື້ນີ້ຊິມາເວົ້າເລື່ອງເຕີຍພີ່ນ້ອງ. ເຕີຍນີ້ບໍ່ແມ່ນຫົວນ້ອຍເດີພີ່ນ້ອງເດີ ອັນນີ້ວ່າຕັດມາຊື່ໆ ຫົວມັນເປັນຄືຫົວອັນລຳກະບຸກ ຫົວມັນຊິສ່ຳກຳປັ້ນພີ່ນ້ອງ. ອັນນີ້ແຫຼະເຕີຍທີ່ວ່ານີ້ ອັນນີ້ເຫງົາມັນ ຫົວມັນຊິໃຫຍ່. ອັນນີ້ຢາດີມະເຮັງນອກມະເຮັງໃນ ແລ້ວກະຫວາຍ ຫວາຍດິນພີ່ນ້ອງ ຫວາຍຕາມທົ່ງໄຮ່ທົ່ງນາ ແລ້ວກະກົກເຂົ້າສານສາມຢ່າງ. ອັນນີ້ເຕີຍໂຕນີ້ແຫຼະພີ່ນ້ອງ ທີ່ວ່າແກ້ມະເຮັງນອກມະເຮັງໃນ. ອັນນີ້ມາເວົ້າໃຫ້ພີ່ນ້ອງຟັງ ໃຫ້ພີ່ນ້ອງຫາໄປເບິ່ງຕາມເລນເດີພີ່ນ້ອງເດີ ບ່ອນໃດເປັນເລນນ້ຳ ຢູ່ຕາມບາຕາມເລນ ຕົ້ນເຕີຍໂຕນີ້ມັນຊິເກີດຕາມເລນ ບ່ອນໃດເປັນເລນ ເຂົາເອີ້ນວ່າເລນ ເປັນເລນເປັນບຸງພີ່ນ້ອງ ຫຼືຕາມຮ່ອງຕາມຫ້ວຍ. ໃຫ້ພີ່ນ້ອງເບິ່ງຊົງມັນພີ່ນ້ອງ ເຕີຍນ້ຳພີ່ນ້ອງ. ອັນນີ້ຢາດີມະເຮັງ ມະເຮັງນອກມະເຮັງໃນ. ໃຫ້ພີ່ນ້ອງເຂົ້າໃຈ ໃຫ້ພີ່ນ້ອງເບິ່ງຄັກໆ. ອັນນີ້ເອົາມາໃຫ້ເບິ່ງແບບເປັນແປນພີ່ນ້ອງ. ອັນຫົວມັນຊິໃຫຍ່ ມັນຄ້າຍໆຫົວຜັກທຽມຫັ້ນແຫຼະພີ່ນ້ອງ ຜັກບົວຜັກທຽມ ແຕ່ວ່າຫົວໃຫຍ່ ໃຫຍ່ສ່ຳກຳປັ້ນສ່ຳແຂນ. ໃບມັນລັກສະນະຄືໃບເຕີຍຫັ້ນ ແຕ່ບໍ່ມີໜາມ. ອັນນີ້ເຂົາເອີ້ນເຕີຍນ້ຳ. ເອົາມາແລ້ວກໍພັກຕາກແດດໃຫ້ແຫ້ງພີ່ນ້ອງ. ເອົາມາບາດຕອນຕົ້ມກະໃຫ້ໄດ້ໜຶ່ງກຳມື ເບິດສາມຢ່າງໃຫ້ໄດ້ໜຶ່ງກຳມືຕໍ່ໝໍ້ພີ່ນ້ອງ. ເອົາມາຕົ້ມກິນ ອັນນີ້ດີມະເຮັງ ມົດລູກທີ່ວ່າບໍ່ດີ ມົດລູກບໍ່ເຂົ້າອູ ມົດລູກຢ່ອນ ອັນນີ້ເອົາໂຕນີ້ໄປຕົ້ມ. ອັນນີ້ບໍ່ເວົ້າຫຼາຍ ຄັນເວົ້າຫຼາຍຈັ່ງໃດເພາະວ່າ ໂອ້ຍ ອັນນັ້ນກໍແຕ່ດີ ອັນນີ້ກໍແຕ່ດີເນາະ. ອັນນີ້ເວົ້າພໍດີພີ່ນ້ອງ ອັນນີ້ເວົ້າພໍດີ ເວົ້າຕາມເຫດສົມເຫດສົມຜົນ ແລ້ວໃຫ້ພີ່ນ້ອງເບິ່ງເອົາເດີພີ່ນ້ອງເດີ. ຖ້າບ້ານພີ່ນ້ອງມີກະຫາມາຕົ້ມກິນ ຕາກໃຫ້ແຫ້ງກ່ອນເດີພີ່ນ້ອງເດີ. ໃນສາມຢ່າງ ຕົ້ນເຂົ້າສານກະເທິງຮາກເທິງໃບ ຕົ້ນເຕີຍນີ້ກະເທິງຮາກເທິງໃບ ແລ້ວກະຕົ້ນຫວາຍນີ້ເອົາແຕ່ຫົວມັນເດີ ເພາະວ່າໃບມັນໜາມ ໃບມັນຊິໜາມ ເປັນໜາມ ຕົ້ນເຕີຍ ຕົ້ນນັ້ນ ຕົ້ນຫວາຍ. ອັນນີ້ສຳລັບຄລິບນີ້ກະຝາກແບ່ງປັນໃຫ້ພີ່ນ້ອງທຸກໆຄົນ. ສະບາຍດີພີ່ນ້ອງ.